ອັນນີ້ເບິ່ງແນ່ ຂີ້ໝານີ້. ເອີ ກະຢ່າມັນດອກ ຊ່ອຍກັນລົມນີ້ແຫຼະ ມັນຈັ່ງເບິດ. ເອີ ນັ່ງລົງ. ກະຫຼາຍຜູ້ຫຼາຍຄົນ ພີ່ນ້ອງທາງ ສະບາຍດີເດີພີ່ນ້ອງເດີ. ໂດຍ ເອົາ ໜີບໄມແດ່ ດຽວມັນຊິບໍ່ໄດ້ຍິນ. ນັ້ນແຫຼະ ເຮັດໃຫ້ມັນຢູ່ນະ ວ່າເສື້ອລາວປັ່ນເສື້ອອັນ ອບຕ ພີ່ນ້ອງ ເນາະ ເສື້ອ ອບຕ ເດ້ນີ້. ຄັກນີ້ດີ ໜາວອະ ຄັກຢູ່ດີ. ໂອ້ຍ ເອົາ ຫຼັງຈາກທີ່ໄດ້ລົງຄລິບໄປແລ້ວກະ ເພິ່ນກະ ໂອ້ຍ ສະແດງຄວາມຄິດເຫັນກັນເຂົ້າມາ ພີ່ນ້ອງ FC. ໂດຍ ບ່າວຕູນເອີຍ ວ່າຊັ້ນ ອັນເລື່ອງຄອນເທັນກ່ຽວກັບຫາຄູ່ຫາຄີງໃຫ້ກັບທາງນ້ອງເພິ່ນນີ້ກະບໍ່ເຫັນດີນຳປານໃດເດີ ວ່າຊັ້ນ. ກໍຄື ໂອ້ລົມກັນແນວນັ້ນ ກໍຄືຫຼັກໆກະທາງຊ່ອງບ່າວຍາວນີ້ ອັນນ້ອງນິວເນາະ. ນ້ອງນິວ ຊິວ່າຈັ່ງໃດລະ ທາງນ້ອງນິວນີ້ມີໃຈໃຫ້ທາງນ້ອງນ້ອຍເນາະ. ແລະ ແລ້ວເພິ່ນຖາມບໍ່? ແມ່ນ ກໍໄດ້ແຊວ. ແມ່ນ ກໍຈະແຊວຫຼິ້ນຊື່ໆ ບໍ່ໄດ້ມ່ວນອີ່ຫຍັງ ບໍ່ໄດ້ຫົວອີ່ຫຍັງນີ້ນະ. ແຕ່ວ່າ FC ຄືຊິເຂົ້າໃຈຜິດ. ໂດຍ ບໍ່ໄດ້ແຊວ. ໜາວຊ້ຳພີ່ນ້ອງເນາະ ເຢັນຈ້ອຍໆຢູ່. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນໃນຄລິບນີ້ເນາະ ກະພໍດີທາງບ່າວຕູນກະໄດ້ເຫັນທາງຄອມເມັນ ພໍ່ແມ່ພີ່ນ້ອງເພິ່ນກະສະແດງຄວາມຄິດເຫັນກັນເຂົ້າມາເນາະ ຫຼາກຫຼາຍພີ່ນ້ອງ ກ່ຽວກັບທີ່ດຣາມາທີ່ມັນເກີດຂຶ້ນກັບທາງນ້ອງນ້ອຍ ແລະ ບ່າວບີ້ ທັງລວມເຖິງທາງຜູ້ໃຫຍ່ໄລ ສາຍລຸຍເຮົາເນາະ ແລະກະເຫັນຄອມເມັນມາທາງບ່າວຕູນ ມານີ້ເຈົ້ານະ ມານີ້ວ່າຖາມແດ່ເປັນແນວໃດກໍ ນັ່ງລົງຕະກູ ຕະກູ ເອີ ນັ້ນແຫຼະ. ໂອ້ຍ ຫຍັງອັນນີ້ເບິ່ງແນ່ ຂີ້ໝານີ້. ເອີ ກະຢ່າມັນດອກ ຊ່ອຍກັນລົມນີ້ແຫຼະ ມັນຈັ່ງເບິດ. ເອີ ນັ່ງລົງ. ກະຫຼາຍຜູ້ຫຼາຍຄົນ ພີ່ນ້ອງທາງ ສະບາຍດີເດີພີ່ນ້ອງເດີ. ໂດຍ ເອົາ ໜີບໄມແດ່ ດຽວມັນຊິບໍ່ໄດ້ຍິນ. ນັ້ນແຫຼະ ເຮັດໃຫ້ມັນຢູ່ນະ ວ່າເສື້ອລາວປັ່ນເສື້ອອັນ ອບຕ ພີ່ນ້ອງ ເນາະ ເສື້ອ ອບຕ ເດ້ນີ້. ຄັກນີ້ດີ ໜາວອະ ຄັກຢູ່ດີ. ໂອ້ຍ ເອົາ ຫຼັງຈາກທີ່ໄດ້ລົງຄລິບໄປແລ້ວກະ ເພິ່ນກະ ໂອ້ຍ ສະແດງຄວາມຄິດເຫັນກັນເຂົ້າມາ ພີ່ນ້ອງ FC. ໂດຍ ບ່າວຕູນເອີຍ ວ່າຊັ້ນ ອັນເລື່ອງຄອນເທັນກ່ຽວກັບຫາຄູ່ຫາຄີງໃຫ້ກັບທາງນ້ອງເພິ່ນນີ້ກະບໍ່ເຫັນດີນຳປານໃດເດີ ວ່າຊັ້ນ. ມັນກາຍເປັນວ່າສາຍບຸນທີ່ເຂົ້າໄປຊ່ວຍເຫຼືອ ແລະກາຍມາເປັນອັນສາຍຫາຄູ່ວ່າຊັ້ນເນາະ ບໍ່ເຫັນດີນຳເດີ ວ່າຊັ້ນ. ມາບາດນີ້ພີ່ນ້ອງ ທາງບ່າວຕູນກໍບໍ່ໄດ້ຮູ້ນຳເດ້ ກະນີ້ແຫຼະ ທາງບ່າວໄດນີ້ແຫຼະ ກະເຫັນເຂົ້າໄປອ່ານເບິ່ງໃນຊ່ອງລາວນີ້ ກະຖືວ່າ ໜັກຢູ່ ໜັກໜ່ວງຢູ່ ລົດທົວລົງໄປຈອດ ບໍ່ມີຄົນໝ່ອງຈອດໝ່ອງເຊົາແລ້ວບາດນີ້. ໂດຍ ເນາະ ເປັນແນວໃດທີ່ໄປທີ່ມາ ຄືເພິ່ນ ພີ່ນ້ອງ FC ເພິ່ນຈັ່ງໄດ້ສະແດງຄວາມຄິດເຫັນເຂົ້າໄປກ່ຽວກັບທາງນ້ອງເພິ່ນ ແລ້ວກະລວມເຖິງທາງທີມງານ. ໂດຍ ກະ ຫຼັກໆເລີຍເປັນແນວໃດ ມາແບບໃດ ຄືຈັ່ງວ່າໄດ້ ກໍຄື ໂອ້ລົມກັນແນວນັ້ນ? ກໍຄືຫຼັກໆກະທາງ ຊ່ອງບ່າວຍາວນີ້ ອັນ ນ້ອງນິວເນາະ. ນ້ອງນິວ ຊິວ່າຈັ່ງໃດລະ ທາງນ້ອງນິວນີ້ມີໃຈໃຫ້ທາງນ້ອງນ້ອຍເນາະ. ແລະທາງບ່າວໄລກະຖ່າຍຄລິບໄປແລ້ວກະເຫັນນ້ອງນ້ອຍເພິ່ນນັ່ງກັບນ້ອງວິເພິ່ນຢູ່ ທາງບ່າວໄລກະເລີຍເວົ້າຫຍອກ ເອົ້າ ມາພີ້ລະບໍ່ ບ່າວໄລກະເລີຍວ່າແນວນີ້ ແລະທາງນ້ອງເພິ່ນກະເລີຍວ່າ ນ້ອງມັກຄົນນີ້ຫັ້ນນະ ນ້ອງມັກຄົນນີ້. ໂດຍ ແລະທາງບ່າວໄລກະຖາມໄປວ່າ ແລະທາງນ້ອງນິວເດ້ ທາງນ້ອງເພິ່ນກະວ່າຄົນນີ້ຫຼໍ່ກວ່າ ມັກຄົນນີ້ຫັ້ນນະ. ແລະທາງບ່າວໄລກະເລີຍໃສ່ຄອນເທັນລົງໄປວ່າ ໃສ່ຄອນເທັນລົງໄປວ່າ ອັນ ນ້ອງນິວອົກຫັກແລ້ວ ກະໄດ້ວ່າແນວນີ້ພີ່ນ້ອງເອີຍ. ກະເຮັດຫຍອກໆຄອນເທັນຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນຊິຄິດຈິງຈັງ ຫຼືບໍ່ຄິດຈິງຈັງກະຍັງບໍ່ຮູ້ ດຽວໄປຖາມເຈົ້າໂຕເພິ່ນນຳອີກເທື່ອໜຶ່ງພີ່ນ້ອງເອີຍ. ກະເຫັນເພິ່ນກະຄອມເມັນເຂົ້າມາ ທາງ ໂດຍ ທາງຂ້ອຍກະເລີຍວ່າ ມັນແມ່ນຫຍັງເດ້ບາດນີ້ຫັ້ນນະ. ໂດຍ ອ້າວ ທາງບ່າວໄລກະຕ້ອງກາບຂໍໂທດຂໍອະໄພທາງພໍ່ແມ່ພີ່ນ້ອງ FC ແລະຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເດີເນາະ ທີ່ໄດ້ ຖ້າເຮັດອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພຫຼາຍໆເນາະ. ເຈົ້າ ໂດຍ ເຈົ້າເນາະ ກະຂໍໂທດນຳເຊັ່ນດຽວກັນ. ໂດຍ ທາງບ່າວຕູນກະຈຸດປະສົງຂອງທາງທີມງານເຮົານີ້ກະຄືເຂົ້າມາ ໂດຍ ຊ່ອຍເນາະ ຊົດຊ່ອຍທາງນ້ອງເພິ່ນນີ້ແຫຼະ. ຖືວ່າໄດ້ເຂົ້າມານີ້ກະຈຸດປະສົງກະຢາກຊ່ອຍ ກະບໍ່ໄດ້ວ່າຫາຄູ່ຫາຄີງດອກ ແມ່ນ ພີ່ນ້ອງເອີຍ. ແມ່ນ ກະຊິເວົ້າງ່າຍໆກະແຊວກັນເລ່ນໆນັ້ນແຫຼະ ໂດຍ ພີ່ນ້ອງເອີຍ. ກະບໍ່ໄດ້ວ່າ ມີສີສັນໃນຄລິບເນາະ ບໍ່ໄດ້ຈິງຈັງດອກ. ທາງບ່າວໄລເພິ່ນກະ ໂດຍ ມັນຫຍອກນ້ອງ ນ້ອງເພິ່ນກະອາດຊິເວົ້າຫຍອກໆເລ່ນໆຫັ້ນແຫຼະ ພີ່ນ້ອງເນາະ. ເພາະວ່າມັນກະ ໂອ້ຍ ຄົນເຮົາເວົ້າເຖິງ ຖ້າວ່າເລື່ອງຄູ່ເລື່ອງຄີງນີ້ກະ ມັນກະ ມັນຂຶ້ນຢູ່ກັບຄົນສອງຄົນ ພີ່ນ້ອງເອີຍ. ບໍ່ແມ່ນວ່າຊິຫາເອົາງ່າຍໆຄືເວົ້າຫັ້ນແຫຼະເນາະ. ໂດຍ ກະເຮັດຫຍອກຊື່ໆ ພີ່ນ້ອງເນາະ. ກະຢ່າວ່າຈັ່ງຊັ້ນຈັ່ງຊີ້ໄດ໋ ພີ່ນ້ອງເອີຍ. ກະນີ້ແຫຼະ ຈຸດປະສົງເຮົາກະມາຊ່ອຍນ້ອງເພິ່ນນີ້ແຫຼະເນາະ. ຖ້າຫາກວ່າເຮັດໄປແລ້ວ ຫຼືວ່າຖາມໄປ ມັນບໍ່ຈົບບໍ່ງາມ ກະຂໍໂທດຂໍອະໄພນຳ ໂດຍ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນນັ້ນແຫຼະເນາະ. ກະຂໍໂທດຂໍອະໄພນຳຫຼາຍໆເນາະ. ກະຄືທາງບ່າວຕູນເວົ້າຫັ້ນແຫຼະ ພີ່ນ້ອງ ຄືທີ່ບ່າວຕູນເວົ້າໄປນັ້ນແຫຼະ ກະເລື່ອງຄວາມຮັກຄວາມມັກວ່າຊັ້ນຊະ ອັນນີ້ມັນກະ ເຮົາກະຊິໄປບັງຄັບໃຜກະບໍ່ໄດ້ດອກ ກະສຸດແລ້ວແຕ່ເຈົ້າໂຕເພິ່ນເອງ. ໂດຍ ຫຼືວ່າຊິເປັນແບບໃດກະແລ້ວແຕ່ ເພາະວ່າເຮົາບໍ່ໄດ້ມີຈຸດປະສົງໃນຈຸດນັ້ນຢູ່ແລ້ວຫັ້ນນະ. ເລື່ອງຊິມັກຊິຮັກຫາຄູ່ຫາຄີງຫັ້ນບໍ່ເອົາຫັ້ນນະ ກະມີແຕ່ແຊວໆກັນຫຼິ້ນໆຊື່ໆເນາະ ກະບໍ່ໄດ້ມີຫຍັງຫຼາຍດອກພີ່ນ້ອງ. ກະເຫັນແລ້ວກະ ໂອ້ຍ ເພິ່ນກະຖາມກັນເຂົ້າມາຫັ້ນແຫຼະ ບ່າວໄລເອີຍ. ກະທັງຂ້ອຍກະໄດ້ ທັງຂ້ອຍກະມີຄືກັນ ຖາມກັນເຂົ້າມາ. ໂດຍ ຖາມທັງຄອມເມັນນຳແດ່ ແຊັດມາທາງສ່ວນໂຕແດ່. ໂດຍ ຂ້ອຍກະຈັກຊິຕອບວ່າແນວໃດຫັ້ນນະ ເພາະວ່າເພິ່ນຖາມເຂົ້າມາ ກະບອກຢູ່ວ່າກະບໍ່ໄດ້ມີຫຍັງຫັ້ນນະ. ໂດຍ ແບບຂ້ອຍກະເກືອບເຕັມໜ້າບ້ານຂ້ອຍຫັ້ນແຫຼະ. ໂດຍ ຫາຍໃຈເມື່ອຍນຳໄດ໋ ບ່າວຕູນກະໄດ້ ພີ່ນ້ອງເອີຍເນາະ. ເອົາ ກະມີແຕ່ວ່າ ແນວໃດ ແນວໃດຕິ ກະຕາມນັ້ນແຫຼະພີ່ນ້ອງເນາະ ກະບໍ່ມີຫຍັງເດີພີ່ນ້ອງເດີ. ຂໍໂທດຂໍອະໄພນຳອີກຄັ້ງໜຶ່ງເນາະ ກະໃນຄວາມທີ່ບາງເທື່ອເນາະ ກະຄືເວົ້າຫັ້ນແຫຼະ ຮູ້ເທົ່າບໍ່ເຖິງການ ເຮົາກະໄດ້. ໂດຍ ກະຂໍໂທດຂໍອະໄພນຳຫຼາຍໆອີກຄັ້ງໜຶ່ງ ທາງພໍ່ແມ່ພີ່ນ້ອງ FC ເນາະ ກະບໍ່ວ່າທາງນ້ອງເພິ່ນ ບາງຄົນບາງທ່ານມັນກະ ໂອ້ຍ ບໍ່ຕ້ອງ ອັນ ຜູ້ໃຫຍ່ບໍ່ຕ້ອງຊ່ອຍດອກເດີ ໃຫ້ທາງນ້ອງເພິ່ນມີຜູ້ບ່າວຢູ່ແລ້ວ. ໂດຍ ໃຫ້ຜູ້ບ່າວເພິ່ນ ເຮັດໃຫ້ຊະ ຊົດຊ່ອຍຊະ ວ່າຊັ້ນຫັ້ນນະ. ຄືຈຸດຫຼັກໆກະຜູ້ສາວເນາະ ກໍຕ້ອງມີຜູ້ບ່າວຢູ່ແລ້ວພີ່ນ້ອງເອີຍ. ແຕ່ມີຫຼືບໍ່ມີເຮົາກໍບໍ່ຮູ້ໂຕນີ້ ແຕ່ນ້ອງເພິ່ນກໍອາດຊິມີຢູ່ຫັ້ນແຫຼະເນາະ ແຕ່ວ່າທີ່ເຮົາເຮັດລົງໄປກະບໍ່ຮູ້ວ່າ ຈັກຊິວ່າຈັ່ງໃດວ່າໄລກະພີ່ນ້ອງເອີຍ. ເພາະວ່າຂຶ້ນໄປເຫັນນ້ອງເພິ່ນນັ່ງຢູ່ຫັ້ນ ແລ້ວນ້ອງທາງບ່າວໄລກໍເລີຍແຊວເນາະ. ກໍເລີຍຖາມ ກໍເລີຍຖາມ ເອົ້າ ແນວຫຍັງ ຄຸຍກັນຫຍັງວະ? ຢ່າໄຫ້ເດ້ ເຫັນວ່າກໍໄດ້ເນາະ. ໂອ້ຍ ນັ່ງຄຸຍກັນຫຍັງວະ? ຢ່າແລ້ວ ຂໍໂທດຂໍອະໄພ ໂດຍ ໄປໄດ້ກໍຢ່າໄປໄຫ້ເລີຍ ໝູ່ຄູ່ກໍໄດ້ເນາະ ເນາະ. ເຮັດໄດ້ຊະ ເຈັບປາກແມ່ນຫຍັງກະ ສົບແຕກ ມາ ເຫັນວ່າກໍໄດ້ ຄົນເຮົາເນາະ. ຊື້ແດ່ນ້ຳມັນມາທານະ ຢືມແດ່ ຂໍແດ່ ບໍ່ມີແລ້ວ. ມາຂໍຍາມນີ້ກໍບໍ່ມີແລ້ວເຮີ້ຍ ເຫັນວ່າກໍໄດ້. ເງິນຊື້ລິບສະຕິກຍັງບໍ່ມີນີ້. ໂອ້ຍ ກະບາບກະເບາະພີ່ນ້ອງ ດຽວຂ້ອຍຂາຍໄກ່ນ້ອຍຕາຕຸ່ມຂ້ອຍໄດ້ກ່ອນເດີ. ມີ ເພິ່ນຍັງບໍ່ຢາກຊື້ດຽວນີ້ ມັນໜາວ ເພິ່ນວ່າໃກ້ຖືກພາກ ເພິ່ນວ່າ ໃກ້ຕາຍຫ່າວ່າຊັ້ນ. ໂອ້ຍ ຍັງຂາຍບໍ່ໄດ້ຢູ່ ຂາຍໄດ້ຂ້ອຍຊິມາຊື້ໃຫ້ດອກ ແບບວັດສະລິນນະ. ຄືຂ້ອຍເວົ້າ ລາຄາໄກ່ກັບລາຄາງົວນະ ລາຄາໄກ່ແພງກວ່າຄູ່ມື້ນີ້. ງົວຂ້ອຍເຂົາໃຫ້ໂຕລະ 300,000 ກີບ ເບິດແມ່ ເບິດແມ່. ໂອ້ ເນາະ ສ້າງວ່າ ຕາຍຖິ້ມຊື່ໆ ພີ່ນ້ອງເອີຍ. ມັນໜາວບໍ່? ໜາວເດ້. ຄືເວົ້າແຫຼະພີ່ນ້ອງ ທັບສາວ່າສິ່ງນະຕອນນີ້ ງົວນີ້ຊິບໍ່ເປັນລາຄາປານໃດ. ໂດຍ ສູ້ອັນແບ້ກໍບໍ່ໄດ້ດຽວນີ້. ໂດຍ ແບ້ແມ່ໜຶ່ງໂຕລະລ້ານ 2 ລ້ານ ແບ້ໝູ ແພງ ໝູ ຄືເວົ້າ ແພງໝູ. ງົວແມ່ບັກໃຫຍ່ ພັດອັນໃຫ້ອັນນັ້ນ ໃຫ້ລາຄາຖືກ ໂດຍ ນະ ມັນບໍ່ຄືແຕ່ກ່ອນພີ່ນ້ອງ ແຕ່ກີ້ນັ້ນແພງຢູ່ ຍອມຮັບຢູ່ ດຽວນີ້ນະບໍ່ແພງ. ໂດຍ ຈັກຊິວ່າແນວໃດເນາະ ມີແຕ່ແບ້ລະມາແຮງຢູ່ນີ້. ໜຶ່ງມາມັນກະ ມັນສະດວກສຳບາຍບໍ່ ຫຼືວ່າແນວໃດເນາະ ເນາະ? ມັນຄົວງ່າຍບໍ່? ມັນໂຕນ້ອຍນະເນາະ. ເອົາ ດຽວຈັ່ງຄ່ອຍວ່າກັນພີ່ນ້ອງເນາະ. ໂດຍ ກະຊິເຂົ້າໄປຫາທາງນ້ອງເພິ່ນກ່ອນ ຢ້ຽມຢາມ ໂດຍ ຖາມຂ່າວເພິ່ນອີກຄັ້ງໜຶ່ງກ່ອນ ໂດຍ ເນາະ. ເປັນແນວໃດກະດຽວເບິ່ງດຽວຊົມນຳກັນອີກຄັ້ງໜຶ່ງແຫຼະພີ່ນ້ອງເອີຍ. ໂດຍ ເລື່ອງໄດ້ຮັບການຊ່ວຍເຫຼືອນີ້ກໍຂຶ້ນຢູ່ກັບບຸນວາສະໜາ ແມ່ນ ທາງອີ່ຫຼ້ານ້ອຍເພິ່ນເນາະ ວ່າຊິໄດ້ຮັບຄວາມເມດຕາຈາກຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດເນາະ ກະລໍລຸ້ນລໍຊົມນຳກັນ. ພີ່ນ້ອງເພິ່ນກະນັ້ນ ພາວະນານັ້ນແຫຼະ ຢາກໃຫ້ທາງນ້ອງເພິ່ນນີ້ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ວ່າຊັ້ນເນາະ. ກະລໍເບິ່ງນຳກັນ ໂດຍ ວ່າຊິເປັນຈັ່ງໃດເນາະ. ຖ້າວ່າມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍກະສາທຸແຫຼະພີ່ນ້ອງເນາະ ບໍ່ວ່າຊິເປັນອີ່ຫຍັງກໍຕາມແຕ່. ໂດຍ ວ່າຊິ ໄປແມ່ ງົວກິນໝູແລ້ວພຸ້ນ ຫັ້ນ ໂອ້ ລາວແລ່ນແລ້ວພຸ້ນ. ໄປແມ່ ໄປໄລ່ໃຫ້ລາວນັ້ນ ໄປແມ່ ພຸ້ນ ພຸ້ນນະ. ໄປແມ່ ບໍ່ຕູນພຸ້ນລາວແລ່ນ. ໂອເຄ ໂອເຄ ພີ່ນ້ອງເອີຍ ໄປ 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 ງົວໝາກໝູກຳລັງຊິນັ້ນ ເພາະວ່ານັ້ນຊ້ຳບາດນີ້ເນາະ. ສະບາຍດີເດີ ໂດຍ ໂດຍ ສຳບາຍດີ ບໍ່ໄດ້ເນາະ. ໄປເບິ່ງກ່ອນ ອີ່ຫຼ້າເພິ່ນໄປໄລ່ງົວອອກຈາກສວນໝາກໝູແຫຼະເນາະ. ໂອ້ຍ ຖ້າໄດ້ໝ່ອງທີ່ວ່າມີປູນແດ່ໜ້ອຍໜຶ່ງກໍຄັກເດ້ພີ່ນ້ອງ ພໍໄດ້ເທອ້ອມບໍລິເວນນີ້ ພໍໄດ້ຢຽບ ຫຼືວ່າໄວ້ໝ່ອງຫຍຸ້ມນ້ຳຫຍຸ້ມໃນ ກໍຄົງຊິສະດວກສຳບາຍເນາະ ມັນຈັ່ງບໍ່ເປື້ອນຫັ້ນນະ. ຖ້າມີປູນຈັກສອບໜຶ່ງ ຊາຍສອງ ແຮ່ສອງນີ້ກໍຊິພໍລະເນາະ ພໍດີງາມຫັ້ນນະ. ຖ້າວ່າເປັນແບບຊີ້ມັນຢາກເປື້ອນຄືວ່າຫັ້ນແຫຼະ. ອັນນີ້ນ້ອງເພິ່ນຕຽມຈະເຮັດນານຜັກວ່າຊັ້ນຊະພີ່ນ້ອງນີ້ ຕຽມຊິປູກຜັກປູກຫຍ້າ. ທາງບໍ່ຕູນກໍໄດ້ບອກວ່າ ມີແຕ່ວ່າໃຫ້ນ້ອງເພິ່ນເຮັດໃຫ້ມັນແລ້ວກ່ອນ ຖ້າຫາກວ່າບໍ່ມີໃນຜັກໃນຫຍ້າເນາະ ບໍ່ຕູນຊິຊື້ມາໃຫ້ວ່າ ທີ່ບໍລິເວນທີ່ເພິ່ນນີ້ອ້ອມ ຊິອ້ອມມາໂຊນນີ້ ແລ້ວກໍມານີ້ຕາມເບິ່ງເນາະ ໃຫ້ເພິ່ນເຮັດໃຫ້ມັນຮຽບຮ້ອຍ ອ້ອມໃຫ້ມັນແໜ້ນໜາ. ບໍ່ຕູນຊິຊື້ມາໃຫ້ດອກ ສ່ຳໃນຜັກໄດ້ຢູ່ພີ່ນ້ອງເນາະ. ບໍ່ເປັນຫຍັງຕົວນີ້ນະ ຂໍແຕ່ວ່າໝັ່ນປູກໝັ່ນຝັງ ວ່າຊັ້ນຊະ ຂໍໃຫ້ແຕ່ວ່າຢາກປູກ ຢາກເຮັດ ບ່າວຕູນຊື້ມາໃຫ້ໄດ້ຢູ່ເນາະ ເພາະວ່າມັນເປັນການດີວ່າຊັ້ນຊະເນາະ. ໜຶ່ງມາເຮົາປູກໄດ້ຫຼາຍ ເຮົາກະເຫຼືອກິນແລ້ວກະໄປຂາຍຫັ້ນນະພີ່ນ້ອງ ເຫຼືອກິນແລ້ວໄປຂາຍໝ່ອງທີ່ນ້ອງເພິ່ນນັ່ງຂາຍນັ່ງຫຍັງຫັ້ນແຫຼະ ເປັນການດີ. ອັນນີ້ແມ່ນຫຍັງຄືຈັ່ງວ່າມີອັນນີ້ເນາະພີ່ນ້ອງ ຈະມີອັນໄກ່ໄຂ່ຢູ່ນີ້ຈັກຫຼອກ ຄືຈັ່ງວ່າເອົາອັນນັ້ນມາປົກໄວ້ຢູ່ນີ້. ອັນນີ້ ໂອ້ ງາມກະທັນ ກຳປົກແນວນີ້ນີ້ ຄິດເຫັນແຕ່ມັນອັນນັ້ນເດ້ພີ່ນ້ອງ ທາງບ່າວຕູນວ່າ ເຫັນແມ່ນແຫຼະນີ້ ຮູມັນນີ້ ນີ້ ເບິ່ງ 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 ນະພີ່ນ້ອງ ວ່າແລ້ວມັນຕ້ອງມີນີ້ ນີ້ ອັນນະ ຮູເພິ່ນຢູ່ໃນນະ. ມັນໄກ່ບໍ່ ໄຂ່ຢູ່ນີ້ ຫຼືວ່າເປັດ ຢູ່ໃນນະ. ນີ້ເດ້ພີ່ນ້ອງ ເປັນຮູເຂົານະ ເຫັນບໍ່ ເປັນຖ້ຳເປັນອຸມຸງຢູ່. ດຽວເບິ່ງບ່າວຕູນຊິຖາມນ້ອງນ້ອຍເພິ່ນກ່ອນ ຫຼືວ່າຮູມັນຊື່ໆບໍ່ ຫຼືວ່າແນວໃດ? ດຽວບ່າວຕູນຊິຖາມນ້ອງເພິ່ນ. ໄກ່ບໍ່ໄຂ່ຢູ່ນີ້? ເຮັດມັນເຂົ້ານີ້ໄດ້ນະ ເຫັນບໍ່ ຂ້ອຍເວົ້າຢູ່. ອັນນີ້ຮູມັນ ຫັ້ນລະ ນີ້ ກ້ຽງຫຶດຢູ່ ມັນກໍໝຸ່ນເຂົ້າໄປເນາະ ໝຸ່ນເຂົ້າໄປໄກ່ເດ້. ວ້າ ຕັ້ງບໍ່ຢ້ານອີ່ຫຼີໄກ່ ຍອມຮັບຢູ່ວ່າ. ເພາະລາວຈັ່ງເອົາໜາມອຶກໄວ້. ຂ້ອຍ ນັ້ນແຫຼະ ຂ້ອຍຍັງວ່າ ເອົ້າ ມັນ ອັນວ່າງ່າໜາມ ສະແດງໜາມຄືປົກຢູ່ນີ້ ແນມໄປແນມມາວ່າເຫັນຮຸ່ງປົງຢູ່. ໂອ້ຍ ວ່າ ໄປ ມີແຕ່ວ່າ ແດດຊ້ຳເນາະ. ສະບາຍດີລະ ໃສໄປທາງໃດ? ງົວ ແມ່ນ ມັນຊິມາກິນໝາກສາລີບໍ່ຈັກ ໝາກເຂືອ ໝາກ ງົວໃຜລະ? ງົວເຈົ້າ ງົວເຂົາເຈົ້າ. ແມ່ນ ຄືວ່າຮູ້ຈັກແທ້ໝ່ອງອັນ ມັນມີໝາກຖົ່ວໝາກແຕງຫັ້ນນະ. ຈັກໜ້ອຍມັນຂຽວ ມັນກໍຈັກເລີຍມາດູ ເນາະ. ໂອ້ຍ ໄລ່ເພິ່ນໄປໄກໆຊັ້ນ. ອໍ ນີ້ບໍ່ ອັນທີ່ວ່າເຈົ້າປູກຫັ້ນນະ? ແມ່ນ. ຢັບ ເອົ້າ ຫຸ້ຍບໍ່ເຮີ້ຍ. ໂອ້ ໝາກແຕງໂມເນາະ ໝາກແຕງໂຕນີ້. ແມ່ນ ມີໝາກ ໂອ້ ຄັກໆໆໆ ໄດ້ການພີ່ນ້ອງ. ໂຕນີ້ໝາກຖົ່ວໂຕນີ້ເນາະ. ແຫ້ງກຸ້ນໆຢູ່ ຍັງບໍ່ໄດ້ຫົດນ້ຳເດ້ເບິ່ງນີ້. ມັນກໍຈັກເນາະ ມັນກໍເນາະ. ແລ້ວໄລ່ ເຈົ້າໄລ່ນະ ມັນແນມໜ້າຊື່ໆ. ເຮັດ ຮຽບຮ້ອຍ. ໄປແລ້ວພີ່ນ້ອງເອີຍ ຜູ້ ອີຫຼ້າມັນມາໄລ່ງົວ ເພິ່ນປູກໝາກແຕງໂມ ໝາກແຕງ ແລ້ວກໍໝາກຖົ່ວ ພີ່ນ້ອງ ຢູ່ໃນນີ້ເນາະ. ປູກໄວ້ພໍໄດ້ກິນວ່າຊັ້ນ ພໍໄດ້ກິນໄດ້ຫຍ້ຳ ກໍຖືວ່າສອງໄຮ່ເດ້ນີ້ເນາະຫຼ້າເນາະ. ພີ້ ຍ່າງມາທາງພີ້ ນີ້ແຫຼະ ມາພີ້ກໍໄດ້ ມານັ່ງມາ. ພີ່ນ້ອງ ບ່າວຕູນຊິຖາມເບິ່ງກ່ອນ. ພີ່ນ້ອງເພິ່ນກໍຄອມເມັນເຂົ້າມານີ້ແຫຼະເນາະ ກໍກ່ຽວກັບອັນນີ້ແຫຼະ. ນັ່ງຢູ່ຮົ່ມກ່ອນເນາະ ອາກາດມັນຮ້ອນ ຮ້ອນມື້ນີ້ກໍໄດ້ພີ່ນ້ອງເອີຍ. ແຕ່ວ່າຮ້ອນນີ້ກໍຍາມມື້ແລງມານີ້ກໍໜາວໄດ໋. ເຢັນບໍ່ມື້ຄືນນີ້? ເຢັນ. ສຸດຍອດຄືກັນ ນີ້ ສຸດຍອດຂອງໃບອ່ອນແຫຼະຊັ້ນ ຄຳເວົ້າແນວນັ້ນເນາະ. ໂອ້ຍ ໃສຄືບໍ່ເຫັນທັງອັນແມ່ເຈົ້າໄປທາງໃດ ພໍ່ແມ່ເຈົ້າມື້ນີ້? ແມ່ມື້ນີ້ ເມືອກິນດອງເຂົາເຈົ້າ. ເມືອກິນດອງ. ແມ່ນ ງານແຕ່ງເຂົາເຈົ້າ. ແມ່ນ ບ້ານເມືອຫາຄົນ ຂໍໄປກ່ຽວຫຍ້າ. ເອົາ ລາວໄປບໍ່ມື້ນີ້ນະ? ແມ່ນ. ຈັ່ງພໍແຫຼະຊະພີ່ນ້ອງເອີຍເນາະ. ເອົາ ດຽວບ່າວຕູນຊິນັ່ງໂອ້ລົມກັບນ້ອງເພິ່ນກ່ອນຈັກໜ້ອຍໜຶ່ງ ພໍດີ. ເອົາ ລາວວ່າເອົາໝີ່ມາ ພໍໄດ້ຕົ້ມມາຝາກ ມີໄມ້ລາວບ່າວເລີຍ. ໂອເຄ ພີ່ນ້ອງ. ອ້າວ ຖືກແຂ້ວເພິ່ນລະບາດນີ້ພີ່ນ້ອງເນາະ. ຍັງທັນໄດ້ຖາມຫົວກ່ອນລະ. ເອົາ ກະພໍດີລະ ພໍ້ທາງນ້ອງເພິ່ນນີ້ກະ ອັນນີ້ພີ່ນ້ອງເອີຍ ຄືໄດ້ເວົ້າຕັ້ງແຕ່ຕົ້ນຄລິບຫັ້ນແຫຼະ ອັນພີ່ນ້ອງ FC ເພິ່ນກະ ກະວ່າທາງນ້ອງນຳແດ່ ແລ້ວກະມັນກະຫຼາຍຢູ່ວ່າຊັ້ນຊະ ແຕ່ວ່າທາງຊ່ອງທາງອ້າຍນີ້ກະ ເພິ່ນກະຄອມເມັນເຂົ້າມາບອກຫັ້ນແຫຼະ. ໂດຍ ແລ້ວກະຫຼາຍ ກ່ຽວກັບທີ່ວ່າບາງຄົນກະວ່າທາງນ້ອງຄືຫຼາຍໃຈແທ້ວ່າຊັ້ນ ນ້ອງນ້ອຍເອີຍວ່າຊັ້ນ ຄືຈັ່ງວ່າມັກຫຼາຍຄົນແທ້ວ່າຊັ້ນເນາະ. ເວົ້າຫຍອກກັບເຈົ້າຊື່ໆ ທີ່ຈິງກະມັກເທົ່າບ່າວນິວຄົນດຽວຫັ້ນແຫຼະ. ເວົ້າຫຍອກ FC ເດ້. ຢ່າໄປ ບໍ່ໄດ້ເວົ້າຫຼິ້ນເວົ້າຫົວ. ຢ່າໄປໂທດ ຢ່າໄປວ່ານ້ອງເພິ່ນແຫຼະພີ່ນ້ອງເນາະ. ໂດຍ ກະເວົ້ານົວຫົວມ່ວນວ່າຊັ້ນສາ. ແມ່ນ ກະບໍ່ໄດ້ຈິງຈັງດອກ. ໂດຍ ກະຊິວ່າແນວໃດ ອັນເວົ້າເພື່ນເລື່ອງຄູ່ເລື່ອງຄິງເນາະ ຫຼືວ່າຜູ້ບ່າວຜູ້ສາວນີ້ກະ ແມ້ແຕ່ຕົວເອງກະຍັງບໍ່ສາມາດເລືອກໃຫ້ໄດ້ເດ້. ແມ່ນ ທັງນີ້ແລະທັງນັ້ນຂຶ້ນຢູ່ກັບນ້ອງເພິ່ນນີ້ ແລ້ວແຕ່. ໂດຍ ເຖິງແມ້ວ່າຊິບໍ່ມີນ້ອງນິວ ຫຼືວ່າທັງນ້ອງບີ. ແມ່ນ ນ້ອງເພິ່ນອາດຊິມີທາງອື່ນກໍໄດ້ ແຕ່ເຮົາກໍບໍ່ສາມາດຮູ້ໄດ້ຫັ້ນນະ. ແມ່ນ ມັນກໍເປັນສິດທິຂອງນ້ອງເພິ່ນ ຄືເວົ້າຫັ້ນແຫຼະ. ແຕ່ວ່າເພາະວ່າໃນທາງບ່າວຕູນນີ້ກະບໍ່ໄດ້ວ່າຊິແບບວ່າມາຫາຄູ່ຫາຄິງດອກ ກະແຄ່ຫຍອກກັນແຊວກັນຫຼິ້ນຊື່ໆ ພີ່ນ້ອງເນາະ. ໂດຍ ກະຄືຈຸດປະສົງຂອງເຮົາກະຄືເຂົ້າມາຊ່ວຍເຫຼືອທາງນ້ອງເພິ່ນນີ້ແຫຼະ ໂດຍ ທາງຄອບທາງຄົວເພິ່ນ ພີ່ນ້ອງເນາະ. ກະບໍ່ໄດ້ຄິດຫຍັງຫຼາຍຫັ້ນນະ ວ່າຊິວ່ານະເນາະ. ຈັກວ່າໄດ້ເຂົ້າໄປເບິ່ງຢູ່ບໍ່ຈັກ ໃນຊ່ອງບ່າວໄລເພິ່ນ ບໍ່ໄດ້ເບິ່ງບໍ່? ໂດຍ ເອົາ ກໍຄືເວົ້າຫັ້ນແຫຼະພີ່ນ້ອງ ນີ້ແຫຼະ ກະນ້ອງເພິ່ນກະແຊວໆຫຼິ້ນຊື່ໆ. ແມ່ນ ເວົ້ານົວຫົວມ່ວນຊື່ເດີພີ່ນ້ອງເດີ. ແມ່ນ ກະບໍ່ວ່ານ້ອງເພິ່ນເດີເນາະ. ຢາກໃຫ້ເຂົ້າໃຈນຳກັນ ແລະ ຜູ້ໃຫຍ່ໃຈດີເບິດທຸກທ່ານເນາະ. ມີແຫຼະ ທາງອ້າຍນີ້ກະແບບ ເພິ່ນຄອມເມັນເຂົ້າມາ ແລ້ວກະເພິ່ນກະແຊັດມາຫາສ່ວນໂຕອ້າຍນີ້ແຫຼະ. ໂດຍ ແລ້ວກະວ່າ ບ່າວຕູນເອີຍ ວ່າຊັ້ນ ກ່ຽວກັບຄວາມຮັກຄວາມມັກນີ້ກໍບໍ່ຢາກແນະນຳປານໃດແຫຼະ ວ່າຊັ້ນເນາະ. ໂດຍ ໃຫ້ຍຶດໝັ້ນໃນການຊ່ວຍເຫຼືອເຮົາຊະ ວ່າຊັ້ນເນາະ. ກໍຄືເກົ່າຫັ້ນແຫຼະພີ່ນ້ອງເອີຍ ກໍຊ່ວຍເຫຼືອຄືເກົ່າຫັ້ນແຫຼະເນາະ. ກໍຄືນ້ອງໄດ້ເວົ້າຫັ້ນແຫຼະ ກໍບໍ່ມີຫຍັງຫຼາຍເນາະ. ແມ່ນ ກໍບໍ່ຕ້ອງຄິດລະ ທາງນ້ອງກໍໄດ້. ແມ່ນ ຢ້ານວ່າເຂົ້າໄປເບິ່ງ ໂອ້ຍ ຢ້ານໂດນອົກນ້ອຍໃຈທາງ FC ເພິ່ນວ່າ ກະບໍ່ມີຫຍັງເນາະ. ເຫັນແລ້ວກໍຕົກໃຈແລ້ວ ທາງອ້າຍເຫັນເພິ່ນແຊັດມາ ແຊັດມາທາງສ່ວນໂຕແຫຼະ ຈັ່ງໃດເດ້. ໂດຍ ບາດນີ້ວ່າ ພໍດີໄປນັ່ງອັນນັ້ນບໍ່ ນັ່ງຢູ່ເທິງຖຽງບໍ່ມື້ວານ? ແມ່ນ ແລ້ວເພິ່ນຖາມບໍ່? ແມ່ນ ກໍເລີຍແຊວ. ແມ່ນ ກໍຈະແຊວຫຼິ້ນຊື່ໆ ບໍ່ໄດ້ມ່ວນອີ່ຫຍັງ ບໍ່ໄດ້ຫົວອີ່ຫຍັງນີ້ນະ. ແຕ່ວ່າ FC ຄືຊິເຂົ້າໃຈຜິດ. ໂດຍ ພໍໄດ້ແຊວຫຼິ້ນ. ແມ່ນ ພໍໄດ້ນົວຫົວມ່ວນ. ແມ່ນ ເນາະ ແມ່ນລະຊັ້ນ ຄຳວ່າແນວນັ້ນເນາະ. ເພາະວ່າເພິ່ນກໍບາງຄົນອາດຊິເບິ່ງຄລິບບໍ່ຈົບກໍມີ. ແມ່ນ ນະ ແລ້ວກໍຟ້າວກັນຄອມເມັນກັນເຂົ້າມານະ. ແຕ່ຈິງມັນກໍມ່ວນຊື່ນຊື່ໆ. ໂດຍ ເນາະ ຢ່າວ່ານ້ອງເພິ່ນເດີພີ່ນ້ອງເດີເນາະ. ກະຊ່ວງທ່ຽງໆ ພີ່ນ້ອງເອີຍ. ແໝ່ ຈົມຫຍັງເດ້ມາບາດນີ້? ປ້າ ຕຳໝ້ຽງບາດ. ໂອ້ຍ ເຊົາແລ້ວບໍ່ປາກນີ້? ຢາກເຊົາແລ້ວ. ໄຄແນ່ບໍ່? ແມ່ນ. ກິນມື້ວານນີ້ກໍກິນອີກ ບາດນີ້ມັນກໍກິນສອງໜ່ວຍ ມັນກໍຂຶ້ນຍຸບໆໆ ຂຶ້ນສອງໜ່ວຍ. ແມ່ນ ກິນມັນກໍຄັນ. ແຕ່ກໍອົດບໍ່ໄດ້ ຢາກ ກິນຄືເກົ່າ. ຢາກ ກິນອີກຢູ່ບໍ່? ຢາກຢູ່. ແມ່ນ. ຄຳຢາກເລີຍຊິເອົາມາໃຫ້ອີກ. ໝາກສົ້ມພີ່ນ້ອງເດີ ໝາກກ້ຽງນັ້ນແຫຼະ. ແມ່ນ. ເພິ່ນບັດກິນແລ້ວຮູ້ສຶກວ່າມັນຄັນວ່າຊັ້ນ. ແມ່ນ. ມັນຍົວະໃຫ້ເກົາຍິບຍັບຍິບຍັບວ່າຊັ້ນ. ແມ່ນ. ມັນຫາກະເປັນນີ້ບໍ່ ຫຼືວ່າແຕ່ກ່ອນ? ແຕ່ກ່ອນຜູ້ກໍເປັນ ແຕ່ກ່ອນເຮົາກິນອັນນັ້ນແຫຼະ ແຕ່ກໍຄືເກົ່າ ກິນຄືເກົ່າ. ຄືຈັ່ງວ່າມາແພ້ໝາກສົ້ມບັດ. ບໍ່ຮູ້ຄືກັນ. ບໍ່? ກໍຢ້ານວ່າເປັນອັນຕອນທີ່ອ້າຍເອົາມາຝາກ ຕັ້ງບໍ່ໄດ້ມາຝາກນະ. ບໍ່ແມ່ນເນາະ. ແຕ່ກ່ອນເຮົາກິນເຮົາກໍຄັນໄດ໋ ເຮົາກໍເປັນໄດ໋. ຊ່າງວ່າແທ້ ເປັນກ່ອນໜ້ານັ້ນວ່າຊັ້ນຊະ. ແມ່ນ. ກິນຍາມໃດນີ້ຂຶ້ນທຸກເທື່ອບໍ່? ແມ່ນ. ກິນຍາມໃດເປັນຍາມນັ້ນ. ແມ່ນ. ເວລາເຮົາກິນນີ້ມັນກໍຊິເປັນ ມັນຊິຄັນ ແລ້ວມັນກໍເປັນຕຸ່ມ ມັນສົບກໍເວີອອກວ່າຊີ້ແຫຼະ. ມັນກໍເປັນວ່າຊີ້ແຫຼະ. ໂອ້ ປິດຫູຫຼັງເລີຍ. ຕາຍຄັກບາດນີ້ ຊິໄດ້ຫາຍໃຈອອກຢູ່ບໍ່ພີ່ນ້ອງ? ໂອ້ ແພ້ແຕ່ອັນນີ້ບໍ່ຢ່າງດຽວນີ້ ແພ້ຕໍ່ໝາກກ້ຽງນີ້. ແມ່ນ. ແນວອື່ນເຮົາກໍ ກິນໄດ້ປົກກະຕິ. ແມ່ນ. ຜົນລະໝາກລາກໄມ້ແນວອື່ນກິນໄດ້ປົກກະຕິ. ກິນໄດ້. ແພ້ແຕ່ໝາກສົ້ມນີ້ແລ້ວຊັ້ນ ເວົ້ານັ້ນນະ. ແຕ່ວ່າກິນສົ້ມແນວອື່ນນີ້ໄດ້ບໍ່? ໄດ້. ສົ້ມປະເພດໝາກມ່ວງ ໝາກຂາມ ຫຼືວ່ານູ່ນນີ້ນັ້ນນີ້? ໄດ້ຄືກັນ. ຍົກເວັ້ນໝາກສົ້ມ. ແມ່ນ. ແຄ່ນັ້ນ. ແມ່ນ. ໝາກສົ້ມມັນຊິເປັນອັນທາງນອກມັນຊິເປັນນ້ຳ ບໍ່ເປັນອີ່ຫຍັງຫັ້ນນະ. ແລະອາຍມັນຊິຖືກ ແລ້ວມັນຊິຄັນເດ້. ແບບນັ້ນ. ແປກເນາະ. ໝາກນາວນີ້ກໍບໍ່ແພ້? ບໍ່. ກິນໄດ້ເສີຍ? ໄດ້ໝາກນາວ. ຊ່າງວ່າແທ້ເດ້ບາດນີ້ເນາະ. ໂອ້ຍ ເຊົາຊັ້ນ ເຂົາເວົ້າແນວນັ້ນ ຢຸດໂລດໝາກສົ້ມນີ້. ໂຍເນາະ ເປັນແນວໃດທໍລະມານນີ້ເລີຍ. ແມ່ນ. ເກົາຫຍິກເກົາແຫຍກ ຄັນຂຶ້ນມາຢູ່. ແມ່ນ. ບາງເທື່ອເຊີຍເປັນອື່ນພໍແຮງແລ້ວ. ຜົວກໍຍັງບໍ່ທັນໄດ້ຢູ່. ແມ່ນ. ປາກກຸດປາກເປື່ອຍເຂົານີ້ຕາຍແຫຼະ. ຜູ້ສາວປາກແຫວ່ງເອົາອີກແຫຼະ. ຜູ້ບ່າວບໍ່ເອົາແລ້ວເນາະ. ໂຢ ຊິໄດ້ອັນຜົວມາຊ່ອຍພໍ່ແມ່ໄຖນາ ພັດຊິບໍ່ໄດ້ຊະແລ້ວເນາະບາດນີ້. ແມ່ນ. ປາກວີກນະ. ບໍ່ຊ່າງເດ້ເນາະ ບາງເທື່ອກິນບັດເຈີຍ ຮັກສາບໍ່ເຊົາໂດດໂຢ ເປື່ອຍໄປໂລດແຫຼະ. ບໍ່ແຮງແລ້ວເຈົ້າເນາະ. ເອົາ ໂອເຄ ພີ່ນ້ອງເອີຍ ກະນີ້ແຫຼະ ທາງບ່າວຕົ້ນກະເຂົ້າມາຖາມນ້ອງເພິ່ນ ກະໃຫ້ທາງ FC ໄດ້ຮັບຮູ້ນຳກັນເນາະ. ແມ່ນ. ກະອັນທີ່ມັນເກີດຂຶ້ນນີ້ແຫຼະເນາະ. ໂດຍ. ເອົາ ຈັ່ງໃດກະເຮັດບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆ ແລ້ວກະຂໍໂທດແທນນ້ອງເພິ່ນນຳເດີເນາະ ທີ່ຖາມ ຖ້າວ່າມັນບໍ່ມ່ວນຫູມ່ວນຫຍັງ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ເອົາ ຂໍໂທດຫຼາຍໆເດີພີ່ນ້ອງເດີ FC ກະບໍ່ຕ້ອງວ່ານ້ອງເພິ່ນນັ້ນແຫຼະ ພີ່ນ້ອງ ກະຄືເວົ້າຫັ້ນແຫຼະ ເວົ້ານົວຫົວມ່ວນຊື່ໆ. ໂດຍ. ວ່າຊັ້ນ ໃຫ້ມັນ ມີສີມີສັນໄປໄດ້ ຫຍອກຊື່ໆນະ. ແມ່ນ. ພີ່ນ້ອງເນາະ ກະບໍ່ໄດ້ວ່າຈິງຈັງອີ່ຫຍັງດອກ. ບາງຄົນກໍວ່ານ້ອງນັ້ນຈອງໃຈພຸ້ນໃດ ອີ່ຫຍັງເດ ບາດນີ້ຄືຈັ່ງວ່າອັນນັ້ນ ມັກບ່າວນິວເລີຍ ຄືຊິວ່າມາມັກບ່າວບີ້ນຳວ່າຊັ້ນ. ໂອ້ຍເນາະ ວ່ານະ ບາງຄົນເພິ່ນເຂົ້າໃຈຜິດນັ້ນແຫຼະເນາະ. ໂດຍ. ເອົາ ຄືຊິຮູ້ຄຳຕອບແລ້ວບັດນີ້ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນຂໍຈົບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງ. ພົບເຈີກັນຄລິບໜ້າເດີພີ່ນ້ອງເດີເນາະ. ສຳບາຍດີເດີ. ກິນເຂົ້າແລ້ວເຈົ້າ? ກິນເຂົ້າແລ້ວ. ກິນກັບເຂົ້າຜັດ ລຸງນວດເອົາມາໃຫ້. ໂອ້ ບໍ່ແພ້ບໍ່ເຂົ້າຜັດນີ້? ບໍ່. ຢ້ານວ່າແພ້ເຂົ້າຜັດເນາະ ບໍ່ໄດ້ເດ້ ເຫັນວ່າກໍໄດ້. ມາໃໝ່ອ້າຍ ມານີ້ ຕົ້ມໝີ່ແລ້ວກິນ ແມ່ນ ເນາະ ພໍໄດ້ຊົດນ້ຳມັນຈັກບາດໜຶ່ງ. ຊົດນ້ຳຮ້ອນ. ໂອ້ຍ ມັນໂດດຊ່ວງວະໂລດແລ້ວນະ. ແມ່ນ. ມັນກໍຊິໄດ້ນັ່ງແຕ່ເຝົ້າງົວນີ້ແຫຼະນີ້ໂນ້ຍເນາະ. ໂດຍ. ກຳລັງໃຫຍ່ພີ່ນ້ອງ ວ່າໄດເນາະ.